ຕອນນີ້ກຳລັງນຳເຂີຍໄປພີ່ນ້ອງ. ສະບາຍດີ ສະບາຍດີ ທ່ານນາຍບ້ານ ນາຍບ້ານສົມສະອາດເດ້ນີ້. ໄວມາ ໄວມານີ້. ເອົາເຂີຍກ່ອນ ເອົາເຂີຍກ່ອນ. ຕອນນີ້ກຳລັງແຫ່ເຂີຍພີ່ນ້ອງ. ເຈົ້າບ່າວແຕ່ງກາຍໃສ່ເສື້ອສີ ເຈົ້າລູກພີ່ຮັບເປັນລູກພີ່ກ່ອນ ບອກລູກ ຊ່າງເບກອັນນີ້ ຊ່າງເບກອັນນີ້ນັ້ນ. ຕອນນີ້ເຂີຍກຳລັງມາຮອດເຂດເຮືອນໄພ້ພີ່ນ້ອງເອີຍ. ເບິ່ງແດ່ເພິ່ນຮ້ອນ ປາດໂທ້ ເຂີຍຮ້ອນເດີນີ້ເດີ ເຂີຍຮ້ອນເດີ. ເອົາພົດໄມ້ມາພ້ອມ ມັນຮ້ອນ. ຜູ້ເຖົ້າເມືອງ ຄົນລະໂຊນ. ສະບາຍດີປະຕູເງິນປະຕູທອງ. ໂອ້ ປະຕູເງິນປະຕູທອງເຈົ້ານໍນີ້. ວ້າຍ ຄືມາຫຼາຍແທ້ວະ ມາຫຼາຍແທ້. ໃຫ້ຜ່ານແດ່ເດີນີ້ເດີ ເຂີຍເຖົ້າຜ່ານກ່ອນ. ຕອນນີ້ເຂີຍກຳລັງມາຮອດປະຕູເງິນປະຕູຄຳພີ່ນ້ອງ. ແມ່ເຖົ້າອອກໃຫ້ກ່ອນເດີ ມາແທນໃຫ້ ໃກ້ກັນແລ້ວຈະຫາມາແທນໃຫ້. ໂອ້ ເພິ່ນບໍ່ຢາກໃຫ້ມັນຮົ່ວໄຫຼໄປທາງອື່ນ. ໂອ້ ດັງໆ ນີ້. ເອີຍ ກັນຊິຂໍພາບ ສັ່ງພາບກໍມີ. ມາຫົດຕີນກ່ອນ. ໜຶ່ງ ສອງ ສາມ ຂີດກັບໄຟ 3 ບາດ. ໂອເຄ ໄດ້ແລ້ວ ອອກໄດ້. ຫຼັງຈາກນັ້ນກໍແມ່ນໄດ້ມາຮອດເຮືອນດອງແລ້ວ ກໍແມ່ນຈະໄດ້ເຂົ້າສູ່ພາຂວັນເນາະພີ່ນ້ອງ. ຫຼັງຈາກນັ້ນກໍແມ່ນເຈົ້າບ່າວເຈົ້າສາວກໍໄດ້ມາເຂົ້າພາຂວັນ ແລ້ວຈະໄດ້ເຂົ້າສູ່ພິທີທາງພາມເນາະ ຫຼືວ່າທາງຮີດທາງຄອງພີ່ນ້ອງ. ຈາກນັ້ນກໍມີການຜ່ານບົດບັນທຶກຊ່ອງໜ້າກັນ ກ່ອນຈະໄດ້ເຂົ້າພາຂວັນ ໄດ້ມີການຜ່ານບົດບັນທຶກທັງການຈັດຕັ້ງທາງອຳນາດການປົກຄອງ ພ້ອມດ້ວຍເຖົ້າແກ່ແນວໂຮມ. ໂອ້ຍ ນັ່ງໄປໄກ ມັນຍາວມາແນ່ນີ້.